ນີ້ກໍຊຸມຢູ່ໃນການລໍຖ້າລົດທີ່ວ່າໄປລົດໄຟ ສະຖານີລົດໄຟ. ອັນນີ້ກໍແມ່ນສະຖານີລົດໄຟທີ່ເຮົາຢາກເດີນທາງໄປນະຄອນຫຼວງພະບາງ, ແຕ່ວ່າເນື່ອງຈາກວ່າຍັງບໍ່ຮອດ ກໍຍັງໄດ້ຖ້າ. ອັນນີ້ກໍເປັນຊ່ວງທີ່ວ່າຂ້ອຍຈະໄດ້ອອກຈາກສະຖານີ ແລ້ວກໍຊິຂຶ້ນລົດໄຟ. ອັນນີ້ແມ່ນລົດໄຟ ຂະບວນລົດໄຟທີ່ຄັນຂ້ອຍຂຶ້ນນີ້ກໍແມ່ນເປັນຕູ້ທີສອງທີ່ຂ້ອຍຕ້ອງຂຶ້ນ ເພາະວ່າຊື້ຕົວໄວ້ແລ້ວໃນຕູ້ທີສອງ. ເຮົາກໍໄປຫາຕາມຜູ້ພຸ້ນແຫຼະ ເພິ່ນຢູ່ທາງໜ້າພຸ້ນແຫຼະ ຕາມເພິ່ນຢູ່ທາງໜ້າພຸ້ນ ເພາະວ່າເພິ່ນນຳໜ້າເດ້ ເຮົາຍັງບໍ່ເຄີຍໄປ ເພາະວ່າເຮົາເປັນບ້ານນອກ. ຕໍ່ໄປກໍຮອດຫຼວງພະບາງປັບ ແລ້ວກໍເລີຍຂີ່ລົດຈັກໃນການທ່ອງທ່ຽວ ຂີ່ລົດຈັກໃນການໄປທ່ຽວບ່ອນທີ່ຫາບ່ອນທີ່ທ່ອງທ່ຽວ ບ່ອນທີ່ໄປຫຼິ້ນໄປຫຍັງ. ແຕ່ວ່າເຮົາຕ້ອງຂີ່ລົດຈັກ ເພາະວ່າເຮົາບໍ່ສາມາດຂີ່ລົດຈັກ ອັນນັ້ນລົດໃຫຍ່ໄດ້ ເພາະວ່າມັນເດີນທາງໄກ ແລ້ວກໍຄ່າໃຊ້ຈ່າຍກໍຫຼາຍ ແລ້ວກໍເຮົາຕ້ອງຕັດສິນໃຈຂີ່ລົດຈັກ ເຊົ່າລົດຈັກ. ກໍຕໍ່ໄປກໍແມ່ນຮອດພູພູໜຶ່ງທີ່ເຮົາຢຸດ ແລະ ເຮົາຂຶ້ນຢູ່ເທິງພູນີ້ສູງ ຢູ່ເທິງສູງຫຼາຍ. ບ່ອນນີ້ບ່ອນທີ່ທ່ອງທ່ຽວຂອງເຂົາເຈົ້າ ເຂົາຈະຕຽມໄວ້ຜູ້ໃດທ່ອງທ່ຽວ, ແຕ່ວ່າເຮົາຂຶ້ນຈາກຈຸດຕ່ຳ ເຮົາໄປຢູ່ໃນຈຸດສູງ. ມັນມີພູແຫ່ງໜຶ່ງ ພູນີ້ ບ່ອນເຮົາຢູ່ນີ້ແມ່ນບ່ອນທີ່ວ່າສູງ ສູງອີ່ຫຼີບ່ອນນີ້ ແລະ ເຮົາສາມາດເຫັນໄດ້ເບິດທຸກຊອກທຸກມຸມ ເພາະວ່າໃນສະຖານທີ່ແຫ່ງນີ້ ແລະ ແມ່ນເຮົາເຫັນຫຼາຍຢ່າງ. ອັນນີ້ແມ່ນຫົວໜ້າເຮົາ ຫົວໜ້າເຮົາທີ່ພາເຮົາໄປທ່ຽວໄປຫຍັງ ເພາະວ່າໃນສະຖານທີ່ແຫ່ງນີ້ເປັນສະຖານທີ່ທ່ອງທ່ຽວຢູ່ຫຼວງພະບາງ. ອັນນີ້ແມ່ນພະນັກງານຂອງເຂົາເຈົ້າ, ອັນນີ້ພະນັກງານທີ່ເກັບກວດກາເຟ ຫຼືວ່າອີ່ຫຍັງຕ່າງໆທີ່ເຮົາຢາກກິນຢາກໃຊ້ ເຮົາຕ້ອງເອີ້ນພະນັກງານນັ້ນ. ໂຕນີ້ແຫຼະແມ່ນກົກໄມ້ທີ່ວ່າຢູ່ກາງ ເຂົາເຈົ້າກໍເຮັດບ່ອນສະຖານທີ່ນັ່ງຫຼິ້ນກໍໄດ້ ຫຼືວ່າເຮົາຍ່າງໄປນີ້ນີ້ ຄັນຄົນທີ່ບໍ່ເຄີຍ ຄືເຮົາບໍ່ເຄີຍນີ້ ໂອ້ ຕົກໃຈຂະໜາດຢູ່ນີ້ ຢ້ານ. ເຮົາຂຶ້ນຢູ່ຈຸດນັ້ນແລ້ວເຮົາແນມລົງ ປາໂຕ ຄວາມສູງນີ້ບໍ່ຢາກໃຫ້ເວົ້າເລີຍ. ແຕ່ວ່າເຮົາກໍຕັດສິນໃຈໄປ ເພາະວ່າປະສົບການໃໝ່ ເຮົາກໍຢາກເຫັນຫຼາຍໆບ່ອນທີ່ວ່າເຮົາຍັງບໍ່ເຄີຍເຫັນຈັກເທື່ອ ເຮົາກໍໄປເຫັນຈົນໄດ້. ອັນນີ້ກໍແມ່ນສະຖານທີ່ນີ້ ບ່ອນກິນ ບ່ອນດື່ມ ທີ່ວ່າເຮົາສາມາດກິນກາເຟ ກິນນ້ຳກິນໃນນີ້ ແລ້ວກໍເບິ່ງຊົມວິວໄປນຳ. ບ່ອນທີ່ເຮົາຢືນນີ້ແມ່ນຈຸດກາງ. ຮອດນີ້ກໍແມ່ນຮອດທີ່ຈຸດທີ່ເຮົາໄປເບິ່ງໄປຊົມຊ້າງ ຊ້າງໃຫຍ່ ແຕ່ເຮົາບໍ່ກ້າສາມາດເຂົ້າໄປໄດ້ ເພາະວ່າເຮົາຢ້ານ ເຮົາຍັງບໍ່ເຄີຍເຫັນຊ້າງຈັກເທື່ອ. ນີ້ກໍແມ່ນຈຸດກາງຢູ່ວຽງຈັນ ຄືສວນປະຕູໄຊ ທີ່ເຮົາຢູ່ເທິງຢູ່ສູງ ແລະ ເຮົາສາມາດເຫັນເບິດບ່ອນຈຸດທີ່ສູງ ແລະ ເຮົາເບິ່ງໄດ້ເບິດຈຸດຕ່ຳ ເພາະວ່າຢູ່ກາງວຽງຈັນ ເຮົາສາມາດໄປໄດ້. ອັນນີ້ແມ່ນ ໂອ້ ປະສົບການໃໝ່ຂອງເຮົາແລ້ວກໍວ່າໄດ້ ເພາະເຮົາເປັນຄົນບ້ານນອກ ແຕ່ວ່າເຮົາສາມາດໄປໄດ້. ອັນນີ້ກໍແມ່ນປະສົບການໃໝ່ທີ່ເຮົາຕື່ນເຕັ້ນ ແລະ ກໍດີໃຈຫຼາຍທີ່ເຮົາໄດ້ເຫັນຢູ່ກາງວຽງຈັນ ເຮົາເຫັນຫຼາຍຢ່າງ ເຫັນທັງລົດທັງລາງ ທັງຜູ້ຄົນຢູ່ຊັ້ນລຸ່ມ. ອັນນີ້ກໍແມ່ນຄັນໄດເລື່ອນ ເຮົາໄປທ່ຽວບ່ອນ ໄປກິນເຂົ້າບ່ອນໄອເຕັກທີ່ຢູ່ວຽງຈັນ. ອັນນີ້ກໍແມ່ນໄອເຕັກທີ່ເຂົາຂາຍສິນຄ້າຫຼາຍຢ່າງ ບໍ່ວ່າແຕ່ເສື້ອຜ້າ ໂທລະສັບ ຫຼື ມີຫຍັງຕ່າງໆ ຜູ້ຄົນນັບໝື່ນນັບພັນຄົນຢູ່ທີ່ນີ້ ແລະ ຄ້າຂາຍກໍຫຼາຍ ແຕ່ເຮົາບໍ່ມີເງິນຊິຊື້ດອກ ແຕ່ວ່າເຮົາໄປລ້າໆ. ອັນນີ້ກໍແມ່ນຄັນໄດທີ່